ເວົ້າບໍ່ອາຍ ຂໍເປັນລູກໃພ້ຫຼ້າ ຂໍມາລ້ຽງຍ່າ ອ້າຍຊິວ່າຈັ່ງໃດ. ເປັນຈັ່ງໃດພີ່ນ້ອງ ມື້ນີ້ລຸກເນາະ ລຸກການຊິໄປດອງມື້ນີ້ພີ່ນ້ອງ. ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ. ມື້ນີ້ສາວໄທພາແປງຮ່າງເດີພີ່ນ້ອງເດີ. ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດລຸກມື້ນີ້ ສາວໄທກໍຢາກຕຸ້ຍຂຶ້ນໜ້ອຍໜຶ່ງເນາະ. ນີ້ພີ່ນ້ອງ ມື້ນີ້ສາວໄທຊິພາພີ່ນ້ອງ FC ນີ້ໄປດອງເດີພີ່ນ້ອງເດີ. ດອງແບບລາວໆ ແບບຄົນບ້ານເຮົາເຂົາເຮັດ ເຂົາເຮັດແບບໃດເນາະພີ່ນ້ອງເນາະ. ຖ້າຕິດຕາມຮັບຊົມນຳກັນຈັກໜ້ອຍເດີພີ່ນ້ອງເດີ. ຕອນນີ້ກໍຍັງແຕ່ງໂຕແລ້ວກໍກຽມໄປ ເຊິ່ງດອງນີ້ກໍບໍ່ໄກຈາກເຮືອນສາວໄທປານໃດເດີພີ່ນ້ອງເນາະ. ໃຫ້ທາຍກັນວ່າແມ່ນໃຜເດີພີ່ນ້ອງເດີ ໝູ່ໃນແກ້ງສາວໄທນີ້ແຫຼະ. ໂອ້ຍ ດີໃຈແຮງ ມື້ນີ້ກະໝູ່ກໍໄດ້ເປັນຝັ່ງເປັນຝາເບິດແລ້ວເນາະພີ່ນ້ອງ. ກະຮູ້ສຶກໃຈຫາຍວິວໆໜ້ອຍໜຶ່ງ ແລ້ວກະຮູ້ສຶກປຶ້ມ ແລ້ວກະດີໃຈນຳໝູ່ຫຼາຍນະພີ່ນ້ອງ. ວິວໆນີ້ ວິວໆຍ້ອນວ່າເຮົາຊິບໍ່ໄດ້ໄປຫຼິ້ນໄປກິນ ຫຼືວ່າເຮົາຊິແບບບໍ່ໄດ້ອອກໄປຫັ້ນໄປນີ້ນຳກັນແບບຕາມປົກກະຕິແລ້ວ ເພາະວ່າເຂົາກະເປັນຝັ່ງເປັນຝາແລ້ວ ເຂົາກໍໄປນຳຄຸນສາມີເຂົາເນາະພີ່ນ້ອງເນາະ. ສາວໄທກະໄດ້ໄປ ໄປບາງເທື່ອ ໄປບາງທີ ຍາມມີວຽກມີງານນະພີ່ນ້ອງເນາະ ເຮົາກໍຊິໄປຕະຫຼອດ ຄືຕອນໂສດກໍບໍ່ໄດ້ນະພີ່ນ້ອງເນາະ. ດຽວຖ້າເບິ່ງນຳກັນວ່າສາວໄທນີ້ຊິພາໄປດອງຜູ້ໃດເດີພີ່ນ້ອງເດີ. ບໍ່ໄກຈາກເຮືອນສາວໄທນີ້ແຫຼະ ກະເຮັດຜົມຊົງນີ້ກໍຈັກຄິດຜິດ ຈັກຄິດຜິດຄິດຖືກພີ່ນ້ອງ. ມື້ນີ້ກໍລົມເນາະ ມື້ນີ້ກໍລົມ ຈັກຄິດຜິດຄິດຖືກພີ່ນ້ອງເອີຍ. ເຮັດຊົງຜົມນີ້ລົງມາແລ້ວ ຈັ່ງໃດກໍບຸນແລ້ວກໍແລ້ວແລ້ວແຫຼະນີ້ ຕຶງເຢິງຕຶງເຢິງຕົວນັ້ນເນາະ. ເຮົາຖ້າເບິ່ງນຳກັນເດີພີ່ນ້ອງເດີ ວ່າສາວໄທຊິພາໄປດອງຜູ້ໃດ ໃຫ້ພີ່ນ້ອງ FC ນະທາຍຢູ່ໃນໃຈເບິ່ງເນາະວ່າແມ່ນໃຜເດີພີ່ນ້ອງເດີ. ໂອ້ຍ ດີໃຈເນາະ ດີໃຈແທນໝູ່. ດຽວຈັກໜ້ອຍເຮົາຊິພາໄປເບິ່ງເຈົ້າບ່າວກັບເຈົ້າສາວ ແຕ່ວ່າເຮົາກໍອາດຈະໄປສວຍໜ້ອຍໜຶ່ງເດີ. ອັນນີ້ກໍຊິຮອດ 10 ໂມງແລ້ວ ສາວໄທຊິໄປປະມານ 10 ໂມງເນາະພີ່ນ້ອງເນາະ. ຜູກແຂນກະ 8 9 ໂມງພີ່ນ້ອງ ງານເຊົ້າເດ້. ຜູກແຂນ 8 9 ໂມງເນາະ ເຮົາກໍໄປສວຍໜ້ອຍໜຶ່ງ ພໍດີພໍງາມ. ໄປ ດຽວເຮົາໄປເບິ່ງນຳກັນວ່າງານແຕ່ງງານດອງນີ້ໄປທາງໃດ ໄປແບບໃດ ແລ້ວກໍຈະແມ່ນໃຜເນາະພີ່ນ້ອງເນາະ. ຖ້າເບິ່ງນຳກັນເດີ. ມາຮອດງານແລ້ວເດີພີ່ນ້ອງເດ້ ສາວໄທມາຮອດງານແລ້ວ. ງານແມ່ນເຮືອນຫຼັງນັ້ນເດີພີ່ນ້ອງເດີ. ດຽວເຮົາຍ່າງໄປເບິ່ງນຳກັນເນາະ. ເຮົາກໍມາສວຍແດ່ໜ້ອຍໜຶ່ງ ແຂກກຳລັງເລີ່ມມາ. ໄປ ດຽວເຮົາເຂົ້າໄປເບິ່ງເຈົ້າສາວເຈົ້າບ່າວເນາະ ວ່າຊິງາມຊິຫຼໍ່ສ່ຳໃດເດີພີ່ນ້ອງເດີ. ຄືໂສມໜ້າເຈົ້າບ່າວກັບເຈົ້າສາວເດີພີ່ນ້ອງເດີ. ປ້າດ ທັງຫຼໍ່ທັງງາມ. ມື້ນີ້ສາວໄກ່ງາມແຮງເນາະພີ່ນ້ອງເນາະ. ບໍ່ຕ້ອງທາຍກໍໄດ້ເນາະວ່າແມ່ນໃຜ FC ກໍຄືຊິຮູ້ດີພີ່ນ້ອງ. ໄປ ເຮົາໄປຜູກແຂນກັນເລີຍເນາະ. ສາວສຸກກັບສາວດວງກໍມາແລ້ວພີ່ນ້ອງ. ຍັງແຕ່ສາວເມ ຍັງບໍ່ທັນເຫັນສາວເມເນາະ. ນີ້ພີ່ນ້ອງເຈົ້າສາວ ຈັບເລີຍເດ້. ດຽວສາວໄທຜູກແຂນໃຫ້ກ່ອນນະພີ່ນ້ອງເນາະ. ທີ່ສຳຄັນເນາະ ມີລູກເຕັມບ້ານ ມີຫຼານເຕັມເມືອງ. ແມ່ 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 ທາງຄົນມີເມຍ ບໍ່ຕ້ອງຫ່ວງເມຍເນາະ. ນັ້ນແຫຼະ ເຕັມບ້ານ ມີຫຼານເຕັມເມືອງ ສຸຂະພາບແຂງແຮງ. ແມ່ລູກອ່ອນກໍມາຈ້າ. ປ້າ ແຕ່ງຕົວສວຍເດີມື້ນີ້ເດີ. ອັນນີ້ຫັ້ນຄົນໂສດຈ້າ ຄົນໂສດປະຈຳປີເລີຍ. ຜູ້ໃດຢາກຈີບ ຈີບໄດ້ເດີພີ່ນ້ອງເດີ. ສາວນາງພີ່ນ້ອງ ສາວນາງ ສາວດວງ ສາວດວງໃຈ. ເຈົ້າບ່າວກັບເຈົ້າສາວເພິ່ນກຳລັງອັນໃຫ້ແຂກຜູກແຂນໃຫ້ເນາະພີ່ນ້ອງເນາະ. ງານເພິ່ນກໍອົບອຸ່ນຂະໜາດພີ່ນ້ອງ ຄົນມາຫຼາຍຫຼາຍ. ຄືອັນເຂົາຊິເອົາ ເຂົາຊິເຊີນເຈົ້າບ່າວກັບເຈົ້າສາວຂຶ້ນເຮືອນຫໍເດີພີ່ນ້ອງເດີເນາະ ເທິງເຮືອນພຸ້ນແຫຼະເນາະ. ເຈົ້າບ່າວກັບເຈົ້າສາວຂຶ້ນເຮືອນຫໍພີ່ນ້ອງ. ຕາມຮີດຕາມຄອງເນາະ ຮີດຂອງຄົນລາວກໍແບບຊີ້ແຫຼະພີ່ນ້ອງເອີຍ. ຜູ້ໃດບໍ່ເຄີຍເຫັນຮີດຂອງລາວກໍເບິ່ງເອົາເດີພີ່ນ້ອງເດີ ພີ່ນ້ອງຄົນໄທ. ແສງຢ່າສະທ້ອນກັນໜ້ອຍໜຶ່ງນະ. ຢູທູບບະ? ແມ່ນ ສາວຕາກ້ອງຄົນສວຍ ສາວຕາກ້ອງຄົນສວຍ ຢູ່ບ້ານໃດ? ຢູ່ໄຊຍະເພັດ. ໂດຍ. ບໍ່ແພ້ເມຍດອກ ເລື່ອງເງິນນີ້. ຄຸນແມ່ເຈົ້າສາວຈ້າພີ່ນ້ອງ ເສື້ອສີຂາວ. ແມ່ເຈົ້າສາວກໍສວຍ ເຈົ້າສາວກໍສວຍມື້ນີ້ ສວຍທຸກມື້ ມື້ນີ້ສວຍເປັນພິເສດ. ຢືມແດ່ເງິນເຮົາກໍຢາກໄດ້ຄືກັນເມຍ. ເອົາບໍ່ ລ້ານໜຶ່ງ. ໂອ້ 160 ນົບເມຍເລີຍຕິ ນົບເມຍ ເລີຍຕິ ນົບເລີຍຕິເມຍ. ໂດຍ. ເປີດໄຟໃສ່ແລ້ວບັດນີ້. ປ່ຽນທ່າເລີຍຕົວເອງ ເອົາທ່າແບບ ທ່າແບບ ມິນິຮາດ ມິນິຮາດເປັນທີ່ໃຈ. ບໍ່ໄດ້ເຮັດປ້າຍເນາະ ບໍ່ມີປ້າຍເນາະ ແບບ ໜຶ່ງ ສອງ ໂອເຄ. ຮ້ອນເນາະ. ອັນນີ້ເດ້ ບໍ່ເຂົ້າ ເພິ່ນເອົາເຂົ້າຂວັນອອກເລີຍ. ໜຶ່ງ ສອງ ໜຶ່ງ ສອງ ສາມ ໂອເຄ. ດີໃຈແຮງ ມື້ນີ້ໝູ່ເປັນຝັ່ງເປັນຝາແລ້ວເນາະ. ຕາມຍ່ອຍເດ້ ຈະໄດ້ຜົວ. ຫອມແກ້ມໃນຫ້ອງນອນກໍບໍ່ມີ. ອັນນັ້ນກະໃຫ້ມີຄວາມສຸກຫຼາຍໆເດີ ແລ້ວກະຮັກບ້ານນິລັນດອນເນາະ ມີລູກເຕັມລ້ານນິລັນດອນ ຊິໄຫ້. ໄປ ໄປຢູ່ດີດ້ວຍ. ເຮົາກໍມາຖ່າຍຮູບຢູ່ໜ້າເຊັດເນາະພີ່ນ້ອງເນາະ ມີແຕ່ຜູ້ງາມໆ. ເຮີ້ຍ ຍັງໂສດບໍ່? ກໍໄດ້ ກໍໄດ້ ໂສດກໍໄດ້ເພິ່ນວ່າ ໂສດກໍໄດ້. ງານດອງສາວໄກ່ມີແຕ່ຜູ້ງາມໆ ມີແຕ່ຜູ້ສາວງາມໆມາ. ອັນນີ້ກໍແມ່ນສາວເມພີ່ນ້ອງ ສະຫຼະໂສດຫຼືຍັງໂຕນະ? ຮະ? ສະຫຼະແລ້ວ ສະຫຼະແລ້ວພີ່ນ້ອງ ງົດຈີບຈ້າ. ຈັ່ງໃດເຮົາກໍຊິໄປຟ້ອນລຳວົງ ໄປຟ້ອນລຳວົງແລ້ວເຮົາກໍຈັ່ງຊິຖ່າຍໃຫ້ພີ່ນ້ອງ FC ເບິ່ງເນາະ. ມື້ນີ້ມີມ່ວນພີ່ນ້ອງ ມີມ່ວນມີມັນແນ່ນອນເນາະ ຖ້າຕິດຕາມຕອນຕໍ່ໄປເລີຍ. ດຽວສາວໄທຊິຖ່າຍລົງແບບຄັກໆໃຫ້ພີ່ນ້ອງ FC ເບິ່ງເນາະ. ງານດອງຢູ່ລາວເພິ່ນກໍຊິປະມານນີ້ເດີພີ່ນ້ອງເດີ. ນີ້ເປັນກັນເອງແຮງເນາະ ຄັນກິນເຫຼົ້າເຂົ້າໄປ ຄັນກິນເບຍເຂົ້າໄປ ແຮງຮູ້ຈັກກັນໄວພີ່ນ້ອງ. ບັດນີ້ມາຕໍ່ຮອບລຳວົງພີ່ນ້ອງ ເປັນຮອບທີ່ວ່າເປັນຊິກເນເຈີຂອງງານເລີຍ. ຮອບນີ້ຈະມີຄວາມມ່ວນຄວາມມັນນະພີ່ນ້ອງເນາະ ແລ້ວກະສົມຊື່ເຂົາເວົ້າວ່າລຳວົງສາມັກຄີ. ນີ້ຈະມີທັງແຂກໃນງານ ແລ້ວກະແຂກຂອງຝ່າຍເຈົ້າບ່າວເຈົ້າສາວນະພີ່ນ້ອງເນາະ ເພິ່ນມາຮ່ວມຍິນດີໂດຍການຟ້ອນລຳວົງເພື່ອຄວາມມ່ວນຊື່ນ. ຢູ່ລາວການທີ່ເຮົາຈະຟ້ອນລຳວົງແບບນີ້ ມັນເປັນເລື່ອງປົກກະຕິແຮງເດີພີ່ນ້ອງເດີ ແລ້ວກະມີທຸກງານເລີຍ. ທຸກໆງານຕ້ອງໄດ້ຟ້ອນລຳວົງເພື່ອຄວາມມ່ວນ. ເຈົ້າພາບເພິ່ນກະ ຫຼັງຈາກທີ່ເສັດຮຽບຮ້ອຍເນາະ ກັບການຮັບແຂກ ພີ່ນ້ອງເພິ່ນກະຈະມາມ່ວນຊື່ນນຳ ແລ້ວກະເປັນການສາມັກຄີສົມຊື່ເລີຍພີ່ນ້ອງເອີຍ. ສາວໄທຈະມາເລົ່າຄືນສູ່ຟັງເນາະ ເປັນຫຍັງສາວໄທຫັ້ນຈຶ່ງຢາກໄຫ້ ຫຼືວ່າຕື່ນຕັນໃຈຈົນນ້ຳຕາຢາກໄຫຼ ເວລາທີ່ວ່າ ເຫັນໝູ່ມີຄວາມສຸກ ແລ້ວກະເຫັນໝູ່ຈະໄດ້ເປັນຝັ່ງເປັນຝາເນາະ. ສາວໄທຈະມາເວົ້າເລີ່ມແລກເນາະ ກ່ອນທີ່ສາວໄທກັບສາວໄກ່ຈະໄດ້ເປັນໝູ່ກັນຫັ້ນນະພີ່ນ້ອງ ກະຄືສາວໄກ່ກັບສາວໄທຫັ້ນຮຽນໂຮງຮຽນດຽວກັນເນາະ ແລະກະບັງເອີນວ່າສາວໄທກັບສາວໄກ່ຫັ້ນໄດ້ເຂົ້າພ້ອມກັນ ແລະກະໄດ້ເຂົ້າຢູ່ຫ້ອງດຽວກັນ. ບໍ່ວ່າຈະໄປໃສ ຈະໃກ້ຫຼືໄກ ຫຼືວ່າໄປບ່ອນໃດກໍຕາມນະທຸກຄົນ ເຮົາກໍຈະຫຼິ້ນນຳກັນ ແລ້ວກະຂີ່ລົດຖີບໄປໂຮງຮຽນນຳກັນຄູ່ມື້ຄູ່ມື້ເນາະ. ໂລດ ມັນເປັນຄວາມຜູກພັນ ມັນເປັນເພື່ອນແບບເພື່ອນສະໜິດແທ້ໆເລີຍ. ບໍ່ວ່າຈະງານໃດກໍຕ້ອງໄດ້ເຫັນໜ້າສາວໄກ່ໄປຢູ່ໃກ້ສາວໄທ ແລະທີ່ບັງເອີນໄປກວ່ານັ້ນກໍຄືພໍ່ກັບແມ່ສາວໄທເນາະ ກໍເປັນເພື່ອນກັບພໍ່ກັບແມ່ສາວໄກ່ອີກຄືກັນພີ່ນ້ອງ. ເພື່ອນກັບເພື່ອນມາເຈີກັນເນາະ. ຫຼາຍປີທີ່ຜ່ານມາເປັນໝູ່ກັນນີ້ ຮ່ວມສຸກຮ່ວມທຸກ ກິນໜ້ອຍກິນຫຼາຍເນາະ ບໍ່ມີເງິນມຶງ ບໍ່ມີເງິນກູ ມີແຕ່ວ່າເຂົ້າກັນກິນ. ຜູ້ນີ້ບໍ່ມີກັບຜູ້ນີ້ກໍເອົາໃຫ້ ຜູ້ນີ້ບໍ່ມີກັບຜູ້ນີ້ກໍເອົາໃຫ້ເນາະພີ່ນ້ອງ. ໂລດ ມັນເປັນເພື່ອນແທ້ເພື່ອນສະໜິດມາເລີຍຕັ້ງແຕ່ຕອນນັ້ນ. ບັດນີ້ມາດີໃຈແຮງ ໝູ່ໄດ້ເປັນຝັ່ງເປັນຝາເບິດແລ້ວ ໄດ້ເຫັນຮອຍຍິ້ມ ໄດ້ເຫັນຄວາມສຸກຂອງໝູ່. ຕໍ່ໄປນີ້ກໍຄືມີຄົນດູແລແທນໝູ່ແລ້ວຈ້າ. ເພິ່ນກໍໄດ້ຄຸນສາມີເປັນຄູ່ຊີວິດແລ້ວ. ຕໍ່ໄປນີ້ກໍມີລູກເຕັມບ້ານ ມີຫຼານເຕັມເມືອງ ສຸຂະພາບແຂງແຮງເນາະ ແລ້ວກໍຮັກໝັ້ນນິລັນດອນ ມີຄວາມສຸກຫຼາຍໆໃນຊີວິດ. ຄິດເຫັນເງິນໃຫ້ໄດ້ເງິນ ຄິດເຫັນຄຳໃຫ້ໄດ້ຄຳ ຈັບຫຍັງກໍໃຫ້ເປັນເງິນເປັນຄຳເດີເນາະ. ອັນນີ້ກໍຄືຄຳອວຍພອນຈາກເພື່ອນຮັກເນາະ. ຕໍ່ໄປນີ້ບໍ່ວ່າຈະໃກ້ຫຼືໄກ ຫຼືວ່າອະນາຄົດຈະເປັນແບບໃດເນາະ ສາວໄທກໍຂໍເປັນໝູ່ຂອງສາວໄກ່ ແລ້ວກະອີກຫຼາຍໆຄົນເນາະທີ່ເປັນໝູ່ສາວໄທ ສາວໄທກໍຂໍເກີດມາເປັນໝູ່ສາວໄທຄືເກົ່າ ແລ້ວກະຮັກ ແລ້ວກະຫວັງດີຕໍ່ກັນສະເໝີເດີ. ສຳລັບຄລິບນີ້ ໃຜທີ່ເບິ່ງມາຈົນຈົບຄລິບ ສາວໄທຂໍກາບຂອບໃຈຫຼາຍໆເດີ. ຢ່າລືມກົດ Subscribe ກົດໄລ ກົດແຊໃຫ້ສາວໄທ ແລ້ວກະຄອມເມັນເປັນກຳລັງໃຈໃຫ້ກັນເດີ.